ມ້ຽນຫຼັງບ້ານກ່ອນບັດນີ້ ຊິມ້ຽນຫຼັງບ້ານນີ້ ມ້ຽນລໍ້ລົດນີ້ກ່ອນ. ອັນໃດຊິເອົາອອກມາ ໃຫ້ມາ for sale ແລ້ວຊິເອົາອອກມາໄວ້ນອກນີ້ ລໍ້ລົດນີ້. ໄປຕະຫຼາດບັດນີ້ ວ່າຊິລົງ ວ່າຊິໄປວັດແມ່ຮ້າງ ໄປວັດຮຽບຮ້ອຍ ເພາະວ່າອາຈານບໍ່ຢູ່ວັດວ່າຊັ້ນ ກໍເລີຍຊິໄປຕະຫຼາດເລີຍຊະ. ມື້ນີ້ວັນທີ 1 ເດ້ ໄປໂລະຈ່າຍຕະຫຼາດກ່ອນ ຊື້ອາຫອກອາຫານໄວ້ຈັກໜ່ອຍ ມັນຊິບໍ່ມີເວລາໄປ ມັນຄາວຽກຢູ່ ມື້ອື່ນ ມື້ຮື ມື້ວ່າຮອດມື້ວັນທິດນີ້ ບີຊີຂະໜາດແຫຼະ ບໍ່ໄດ້ໄປໃສແຫຼະ ຊິໄດ້ໄປເບິ່ງວຽກ ຕຽມວຽກຕຽມງານຢູ່ວັດນະ. ວັນທີ 3 ນີ້ຄືຊິໄປປາຕີ້ເຂົາເຈົ້າອີກ ວັນທີ 4 ແມ່ນວັດເພິ່ນເຮັດບຸນປີໃໝ່ອີກນະ ບີຊີຂະໜາດອາທິດນີ້ນະ. ກໍເລີຍມື້ນີ້ຖືໂອກາດບໍ່ໄດ້ໄປວັດ ເລີຍຊິໄປຈ່າຍຕະຫຼາດ ຊື້ອາຫອກອາຫານມາໄວ້ຊະ. ມັນບໍ່ແຍງ ຕ້ອງໄດ້ແຍ່ງເວລາໄປເຮັດເດ້ ອັນໃດກໍໄດ້ ເບິ່ງເວລາ ໄປເຮັດພ້ອມກັນຫຼາຍກໍເມື່ອຍ ເຮັດແນວລະຢ່າງ ເວລາລະເທື່ອນະ ເຮັດໄປຄົນລະຢ່າງ ມັນໄປເຮັດພ້ອມກັນລະເມື່ອຍແຫຼະ ເມື່ອຍ. ອັນນີ້ມັນມາພ້ອມກັນເລີຍ ງານກໍໄດ້ ອາທິດນີ້ ສຸກເສົາທິດ ສຸກເສົາທິດ ມາພ້ອມກັນເລີຍໄປ ອາທິດນີ້ນະ. ມີຄົນໄປເຮືອນດີເຂົາເຈົ້າແດ່ ເມື່ອຄືນນີ້ກໍໄດ້ ໄປເຮືອນດີແດ່ ໄປອັນນ່າ ມີເຮືອນດີອີກລະ ແຕ່ວ່າຢູ່ຕ່າງລັດພຸ້ນແຫຼະ. ແມ່ຕູ້ເພິ່ນເຄີຍຢູ່ນີ້ລະ ເພິ່ນເສຍລະ ແມ່ຕູ້ຮັກແພງ ເພິ່ນຮັກແພງແທ້ເດ້ ນັບຖືເພິ່ນເປັນແມ່ເປັນຫຍັງ ເພິ່ນເສຍລະ ກໍເລີຍຊິໄດ້ເຮັດຫຍັງນະ ກິນເຂົ້າກິນທານນຳເພິ່ນນະ. ໂອເຄ ກຳລັງຊິອອກໄປຕະຫຼາດ ໄປຕະຫຼາດກ່ອນ ໄປຊື້ອາຫານກ່ອນ ລໍຖ້າເພິ່ນລົງມາຢູ່ ບໍ່ລົງມາເທື່ອ. ນີ້ຫຼັງບ້ານ ຂ້າງບ້ານ. ໂອ້ ຊິໄດ້ເອົາກັນໄກໃຫຍ່ໃຫ້ມາຕັດງ່າຕົ້ນດອກກຸຫຼາບນີ້ກ່ອນນີ້ ເອົາມາຕັດງ່າມັນກ່ອນ ມັນຫຼາຍໂພດລະ ຕັດຖິ້ມນຳ. ເອົາກັນໄກມາຕັດກ່ອນ ມີກັນໄກຢູ່ ມີແນວຕັດຢູ່. ໂອເຄ ໄປແວ່ລ້າງລົດນີ້ໄດ້ຊິ ໄປລ້າງລົດໄດ້ນະ. ໄປເດີ ຕະຫຼາດກ່ອນນະ ໄປ. ຄືມາໂລະຕະຫຼາດເລີຍມື້ນີ້ ມາຮອດຕະຫຼາດລັກກີພີ້ລະ ພີ້ ລັກກີມາເກັດພີ້ ພີ້ ມາໂລະຕະຫຼາດຈີນ ມາຕະຫຼາດຈີນມື້ນີ້ ມາຊື້ອາຫານ. ໂອເຄ ເບິ່ງກ່ອນ ຖອຍໄປໜ້າອີກໄດ້ບໍ່ນີ້? ໂອເຄ ເອົາໄປໜ້າອີກກ່ອນໜ້ອຍໜຶ່ງ ລົດນີ້ກີດທາງເຂົ້າໄປ ດຽວໄປໜ້າໜ້ອຍໜຶ່ງກ່ອນ. ໂອເຄ ເອົາລົດໄປໜ້າໜ້ອຍໜຶ່ງກ່ອນ ກີດທາງເຂົ້າ ບັດເຂົ້າມາມັນບໍ່ມີໝ່ອງຈອດແມ ລົດຄົນເຂົ້າເຕັມຕະຫຼາດນີ້ ບໍ່ມີໝ່ອງຈອດ. ໂອເຄ ວ່າຄົນມາຫຼາຍຕະຫຼາດຈີນ. ໂອເຄ ໄປ ຍ້າຍລົດຊື່ໆ ມາຊື້ເຄື່ອງ ໃຫ້ເພິ່ນເຂົ້າໄປລະ ຄາວຽກໜ້ອຍໜຶ່ງ. ໂອເຄ ເພິ່ນເຂົ້າໄປລະ ຢູ່ໃນພຸ້ນແຫຼະ. ໄປ ເຂົ້າໄປເບິ່ງທາງໃນຕະຫຼາດ ນີ້ວ່າລົດເຕັມ ເປັນຕະຫຼາດຈີນໝົດ. ໂອເຄ ໄປ ເຂົ້າໄປ.